ອ້າວ ພີ່ນ້ອງເອີຍ ຫຼັງຈາກທີ່ທາງບ່າວຫຼ້າສັ່ງຫຼັກຮົ້ວໄປເນາະ ເພິ່ນກໍເອົາມາສົ່ງຄົບເບິດເລີຍເນາະພີ່ນ້ອງເນາະ. ນີ້ ຫຼັກຮົ້ວທາງອັນສາວລີເພິ່ນກໍເຮັດເປັນທີ່ຮຽບຮ້ອຍ. ປາດໂທ້ ດຸຂະໜາດພີ່ນ້ອງເອີຍ. ສະບາຍດີ. ສະບາຍດີ. ມາແຕ່ໃສສາວລີ? ມາແຕ່ໄປຂໍສາກເບັດ. ໂອ້ ໄປຂໍສາກເບັດນຳເຂົາ. ໂດຍ. ອັນນີ້ຂຸດຫຼັກຮົ້ວແຕ່ເຊົ້ານີ້ພຸ້ນບໍ່ ຫຼືແຕ່ວານນະພຸ້ນ? ແຕ່ເຊົ້າ. ແຕ່ເຊົ້າ. ໂດຍ. ໂອ້ ໄວເນາະ. ໄວກໍສາມຄົນສີ່ຄົນ. ຫຼັກຮົ້ວນີ້ເພິ່ນເອົາມາຄົບເບິດແລ້ວບໍ່? 50 ຫຼັກໃດ໋. ເຈົ້າໄປນັບດູ ນັບໃໝ່ ເພາະວ່າທາງບ່າວຫຼ້າຊິໄດ້ຈ່າຍເງິນເພິ່ນເດ້. ນັບດັງໆ. 35 36 ເນາະ. ເອົາ 40 ໂອ້ ໂອ້ 50 ເນາະ. 51. 51. ໂດຍ. ເພິ່ນແຖມຫຼັກໜຶ່ງຫວາ? 52 ຫັ້ນເດ ເພິ່ນແຖມຫຼັກໜຶ່ງເນາະ. ວ່າອັນນີ້ກະນັບ. ນັບແລ້ວ. ໂດຍ. ໂອ້ ນີ້ພີ່ນ້ອງເອີຍ ເພິ່ນກໍຊິພາກັນວັດຢ່າງດີເນາະ ເອົາເຊືອກ. ໂອ້ ຄັກເນາະ. ຖ້າມີຮົ້ວແລ້ວ ແລ້ວກໍປູກຜັກບາດນີ້ເນາະ. ໂດຍ. ປູກໝາກຫຸ່ງກິນເອງສະບາຍເລີຍ ໝາກຕອກໝາກແຕງເນາະ. ໂດຍ. ນີ້ພີ່ນ້ອງເອີຍ ເພິ່ນກໍຊິພາກັນຂຸດລະບາດນີ້ ສອງແມ່ລູກ. ມັນແດດ. ຖ້າມີຕາໜ່າງເພິ່ນກໍຊິໄດ້ປູກຜັກອີ່ຫຍັງລຽບເນາະ. ໂດຍ. ໃສ່ເລີຍ. ຢາກປູກ. ຢາກປູກຢູ່ບໍ່? ຢາກປູກ. ແລ້ວອັນນີ້ຄ່ອຍປູກຜັກ. ຖ້າແລ້ວປູກເລີຍ. ປູກ. ດຽວຊິເອົາເບ້ຍບັກຫຸ່ງມາໃຫ້ເດີ. ໂດຍ. ພີ່ນ້ອງເອີຍ. ແມ່ຕູ້ ຂອບບຸນຂອບຄຸນແມ່ຕູ້ເດີ ຂໍໃຫ້ໄດ້ຫຼັກ ໄດ້ດິນ ຂ້ອຍກໍໄດ້ເຮືອນ ໄດ້ເຂົ້າກິນ ໄດ້ເຄື່ອງ. ໂດຍ. ຂອບບຸນຂອບຄຸນແມ່ຕູ້ ນົງ ແມ່ຕູ້ນົງ. ໂດຍ ທີ່ຊ່ວຍຫຼັກຮົ້ວເດີ. ຊ່ວຍຂ້ອຍຫຼັກຮົ້ວ. ອ້າວ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ກໍຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າ ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ທັກທາຍສະບາຍດີເອັຟຊີທາງຝັ່ງໄທ ແລະເອັຟຊີທາງຝັ່ງລາວ ແລະເອັຟຊີທາງຕ່າງປະເທດນຳເດີ ພີ່ນ້ອງເອີຍ ທີ່ຮັບຊົມບ່າວຫຼ້າຢູ່ ພີ່ນ້ອງເອີຍເນາະ. ມື້ນີ້ທາງບ່າວຫຼ້າກະໄດ້ມາສັ່ງໄມ້ກັບເພິ່ນໄວ້ມື້ນັ້ນເນາະ ແລ້ວກະຊິມາສອບຖາມເພິ່ນວ່າເພິ່ນເອົາໄປສົ່ງແລ້ວບໍ່ເນາະ ພີ່ນ້ອງເອີຍ. ທາງຊ່າງໄມ້ເພິ່ນເນາະ ເພາະວ່າຊ່າງອັນນີ້ເພິ່ນເຄີຍໄປເຮັດເຮືອນໃຫ້ທາງອັນນ້ອງໄກ່ທອງ ພີ່ນ້ອງເອີຍເນາະ. ກໍເປັນພີ່ເປັນນ້ອງ ຫຼືວ່າເປັນຍາດທາງບ່າວຫຼ້ານີ້ແຫຼະ ພີ່ນ້ອງເອີຍ. ເພິ່ນກໍວ່າເພິ່ນມີໄມ້ມີຫຍັງ ເພິ່ນກໍຊິຕັດໄປສົ່ງ ເພິ່ນວ່າເນາະ. ນີ້ ໂອ້ ຢູ່ເຮືອນບໍ່? ສະບາຍດີ. ສະບາຍດີ. ໂອ້ ໄປໃສ? ມາສອບຖາມເລື່ອງອັນນີ້ແຫຼະ ໄມ້. ໄມ້ຊ່າງ ໄມ້ອັນນັ້ນບໍ່ ຫຼັກບໍ່? ໄມ້ຫຼັກຮົ້ວ. ໂດຍ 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 ເນາະ ກະຊິສອບຖາມເພິ່ນເລື່ອງໄມ້ຫຼັກຮົ້ວເນາະ. ເຈົ້າ. ຄັນແມ່ນສົ່ງໃກ້ໆນີ້ມັນກະຖືກເນາະ. ເຈົ້າ. ອັນນີ້ມັນໄກເຕີບນະ. ໄກ ແລ້ວກະມັນຍາກນຳ ມັນນຳຫ້ວຍເນາະ ເສັ້ນທາງນີ້ແຫຼະ ຂຶ້ນຫ້ວຍລົງຫ້ວຍ ຂຶ້ນຫ້ວຍລົງ ແຕ່ວ່າລົດໄຖນີ້ປົກກະຕິຕ້ອງຈ້າງເຂົາລາກແກ່ຂຶ້ນໃນຫ້ວຍ ແມ່ນແຫຼະ ອັນນີ້ກໍຈ້າງເຂົາ ກັບຫ້ວຍບ່ອນທີ່ເຂົາແປງຂົວຫັ້ນເນາະ ເຈົ້າ ມັນເລິກແຮງ ກັບຫ້ວຍໂຕນີ້ອີກ ພີ່ນ້ອງເອີຍ ແມ່ນແຫຼະ ກໍເລີຍວ່າ ອັນເພິ່ນຂໍເພີ່ມຂຶ້ນເປັນເສົາລະ 40 40 ປົກກະຕິເຮົາກໍສັ່ງເສົາລະ 30 ຫັ້ນແຫຼະ ເຈົ້າ ໂດຍ ໂດຍ ອັນນີ້ ເພື່ອນັ້ນແດ່ ເພື່ອໄລຍະທາງ ບີຫຍັງກໍແດ່ ໂດຍ ໂດຍ ປະມານນີ້ແຫຼະ ເພື່ອຂໍນຳເພິ່ນແຫຼະຊັ້ນ ເອົາ ຈັ່ງໃດກະ ເຈົ້າ ໃຫ້ເຈົ້າໄປສົ່ງໃຫ້ເດີ ເຈົ້າ ໄດ້ແລ້ວ ມື້ນີ້ຊິໄປສົ່ງແລ້ວ ໄດ້ຮຽບຮ້ອຍແລ້ວລະຄົວ ເຈົ້າ ຫຼັງແລ້ວ ເຂົາໄປສົ່ງແລ້ວ ທາງພຸ້ນຈັກໃຜ ອັນນັ້ນ ຫຼານບໍ່ ຫຼານຊາຍ ອັນນັ້ນຫຼານຊາຍ ໂອ້ ເຮັດກັບຫຼານຊາຍ ເຈົ້າ ໄປຕັດນຳກັນເນາະ ຕັດນຳກັນ ໄມ້ເຂົາຫັ້ນນະ ໂອ້ ເຂົາມີໄມ້ ໂດຍ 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 ເອົ້າ ກໍມີແຕ່ວ່າ ອັນ ຕາມນັ້ນແຫຼະເນາະ ເຈົ້າ ທາງວາລາກໍຊິໄດ້ໄປເບິ່ງ ໄປຮັບໄມ້ ຖ້າເພິ່ນໄປສົ່ງກໍໄປຮັບເອົາ ແລ້ວກໍ ເຈົ້າ ຊິໄດ້ຈ່າຍເງິນເພິ່ນ ອັນນ່າ ຈ່າຍນຳເຈົ້ານີ້ກໍໄດ້ເນາະ ໄດ້ ຈ່າຍນຳເຮົາກໍໄດ້ ເອົາ ຂອງຄ່າດຽວກັນນັ້ນແຫຼະ ຂ້ອຍແລ້ວກໍຊິໄປແບ່ງປັນກັບເຂົາອີກນະ ໂອເຄ ໂອເຄ ເອົາ ສະນັ້ນກະ ເຈົ້າ ຈ່າຍເລີຍ ເຮົາຊິອອກ ຊິອອກເດີນທາງ ອັນ ເຈົ້າ ໄປຫາເບິ່ງໄມ້ກ່ອນ ແລ້ວກໍຊິມາຈ່າຍເດີ ເຈົ້າ ມາຈ່າຍນຳເຈົ້າກໍໄດ້ເນາະ ເຈົ້າ ໃຫ້ເຂົາເອົາລົງໂລດໄວ້ເນາະ ໂອເຄ ໂອເຄ ພີ່ນ້ອງເອີຍ ເອົາ ພີ່ນ້ອງເອີຍ ໄປພົບພໍ້ກັນຢູ່ບ່ອນເຮືອນສາວລີເລີຍ ພີ່ນ້ອງເອີຍ ເຈົ້າ ໂອເຄ ອ້າວ ພີ່ນ້ອງເອີຍ ຫຼັງຈາກທີ່ທາງວາລາສັ່ງຫຼັກຮົ້ວໄປເນາະ ເພິ່ນກໍເອົາມາສົ່ງຄົບເບິດເລີຍເນາະ ພີ່ນ້ອງເນາະ ນີ້ ຫຼັກຮົ້ວທາງອັນສາວລີເພິ່ນກໍເຮັດເປັນທີ່ຮຽບຮ້ອຍ ປາດໂທ້ ດຸຂະໜາດ ພີ່ນ້ອງເອີຍ ສະບາຍດີ ສະບາຍດີ ມາແຕ່ໃສສາວລີ? ມາແຕ່ໄປຂໍສາກເບັດ ໂອ້ ໄປຂໍສາກເບັດນຳເຂົາ ໂດຍ ອັນນີ້ຂຸດຫຼັກຮົ້ວແຕ່ເຊົ້ານີ້ພຸ້ນບໍ່ ຫຼືແຕ່ວານນະພຸ້ນ? ແຕ່ເຊົ້າ ແຕ່ເຊົ້າ ໂດຍ ໂອ້ ໄວເນາະ ໄວກໍສາມຄົນສີ່ຄົນ ຫຼັກຮົ້ວນີ້ເພິ່ນເອົາມາຄົບເບິດແລ້ວບໍ່? 50 ຫຼັກໃດ ເຈົ້າໄປນັບດູ ນັບໃໝ່ ເພາະວ່າທາງວາລາຊິໄດ້ຈ່າຍເງິນເພິ່ນເດ້ ໄປນັບພີ້ ນັບແຕ່ພີ້ມາພີ້ ມາແຕ່ເຈົ້າຂັງ ເອົາ ສະບາຍດີ ສະບາຍດີທັງສອງເລີຍ ພາກັນກິນເຂົ້າກິນນ້ຳເບິດແລ້ວນີ້ ໂດຍ ໄປຊ່ອຍແມ່ນັບຫຼັກຮົ້ວດູ ຊິໄດ້ຈ່າຍເງິນໃຫ້ເພິ່ນເດ້ບັດນີ້ ຮະ? 16 16 ນະ ໂດຍ 16 ເອີ ນັບດັງໆ ເອີ 35 ເອີ 36 ເນາະ ເອົາ ໂອ້ ເອີ ໂອ້ 50 ເນາະ 51 51 ໂດຍ ເພິ່ນແຖມຫຼັກໜຶ່ງບໍ່? ເອີ 52 ຫັ້ນເດ ເພິ່ນແຖມຫຼັກໜຶ່ງເນາະ ບໍ່ ອັນນີ້ກະນັບ ເອີ ນັບແລ້ວ ໂດຍ ໂອ້ ເອີ ເປັນຈັ່ງໃດ ດີໃຈບໍ່ບັດນີ້? ດີໃຈ ເນາະ ຊິໄດ້ຫຼັກຮົ້ວງາມໆ ບັດເນາະ ໂດຍ ບາດນີ້ໄດ້ຫຼັກຮົ້ວແລ້ວ ຍັງເຫຼືອຮາວມັນ ຮາວມັນຊິເຮັດຈັ່ງໃດບັດນີ້? ດີໃຈ ບໍ່ ຮາວຮົ້ວເຈົ້າຊິເຮັດຈັ່ງໃດ ມັນມີຫຼັກແລ້ວ ໄປຫາຮາວມັນໃສ່ບັດນີ້ເຈົ້າ ເຈົ້າຊິໄປແບກຮາວມັນອີກເນາະ ໂດຍ ໄມ້ໄຜ່ກໍໄດ້ ຮາວມັນເນາະ ໂດຍ ໄກບໍ່ໄມ້ໄຜ່ນີ້? ໃສ ໄມ້ໄຜ່ມີບໍ່ແຖວນີ້ຫະ? ເອົາມາເຮັດຮາວມັນນີ້ ມັນບໍ່ມີ ບໍ່ມີ ໂດຍ ຊິເຮັດຈັ່ງໃດລະບາດນີ້ ໄດ້ແຕ່ຮາວ ໄດ້ແຕ່ຫຼັກ ບໍ່ມີ ມັນບໍ່ມີ ເອົ້າ ພີ່ນ້ອງເອີຍ ໄດ້ແຕ່ຫຼັກ ໄດ້ແຕ່ຫຼັກກໍບໍ່ມີເນາະ ໂດຍ ເອີ ກະຖ້າວ່າຮາວມັນຕ້ອງໄປຕັດໄກບໍ່? ບໍ່ ບໍ່ໄກ ໂດຍ ທາງໃດບໍ່ໄກນີ້? ໄມ້ ມັນເຫິງແລ້ວ ຮະ? ມັນເຫິງ ມັນເຫິງ ໂດຍ ຄືໝາຍຄວາມວ່າຈັ່ງໃດ? ອັນຫຼັກຮົ້ວນີ້ມັນ ຮາວຮົ້ວນີ້ນະ ມັນເຫິງ ໂດຍ ແມ່ນແລ້ວ ແບບໃດ? ໝາຍຄວາມວ່າ ອັນນ່າ ໄປຕັດນະ ໄປບັກດົນໜຶ່ງ ໄປເຫິງເຕີບ ຈັ່ງຊີ້ບໍ່? ບ່ອນໄປຕັດຮົ້ວຫຼັກ ອັນນ່າ ຮາວຮົ້ວນີ້ນະ ອັນນີ້ບໍ່? ບໍ່ ອັນນີ້ນະ ຮາວມັນນີ້ ເຮົາຊິມາເຮັດນີ້ ອັນນີ້ ມັນເຫິງ ແຕ່ວ່າ ມັນບໍ່ມີແຖວນີ້. ໂອ້ ມັນໄປດົນເຕີບ ມັນໄກຊັ້ນຊະ. ມັນບໍ່ຮູ້ ບໍ່ ເຈົ້ານະບໍ່ຮູ້ວ່າຮາວຮົ່ວເນາະ ມີຫຼັກມັນກໍຕ້ອງມີຮາວແມ່ນບໍ່? ໂດຍ ແລ້ວໄປຫາຮາວມັນໃສບັດນີ້? ໂດຍ ຊິໄດ້ບໍ່ໄປຫາຮາວມັນໃສນີ້? ບໍ່ ບໍ່ໄດ້ ມັນໄກ ມັນບໍ່ໄດ້. ມັນໄກບໍ່? ແລ້ວມັນເຫິງໄປຫັ້ນເນາະ. ໂດຍ ພີ່ນ້ອງເອີຍ ຕ້ອງມາອະທິບາຍອີກ. ເອົ້າ ຈັ່ງວ່າຄ່ອຍໆຫາມາເດີ. ໂດຍ ໄດ້ຮາວມັນແຫຼະ ອັນໄດ້ຫຼັກເຫຼືອແຕ່ຮາວ ພີ່ນ້ອງເອີຍ ຂໍໂທດນຳ ເວົ້າຜິດເວົ້າຖືກຄືກັນເນາະ. ແຂງດິນນີ້ຈົນຂຸດບໍ່ໄດ້. ຈົນແຂງຈົນຂຸດບໍ່ໄດ້. ໂດຍ ຄ່ອຍໆຂຸດໄປ ຂຸດພຸ້ນເດີອີກ ຈົ່ງວາງໄວ້ບ່ອນທ່ານເຮັດປະຕູເດີ. ໄປ ໄປເບິ່ງອີກ. ພີ່ນ້ອງເອີຍ ມີແຕ່ວ່າລະຊິໄດ້ໄປຈ່າຍຄ່າເສົາເພິ່ນ ພີ່ນ້ອງເອີຍເນາະ. ທາງຫຼັກກະ ທາງຊ່າງເພິ່ນກະ ໂອ້ຍ ພີ່ນ້ອງເອີຍ ເອົາແພງອີ່ຫຼີໃດ໋. ຫຼັກມັນແກ່ມາໄກພຸ້ນນະ ຂຶ້ນເຂົາລົງຫ້ວຍພຸ້ນວ່າ. ຫຼັກກະປະມານຫຼັກ 40 ພັນພຸ້ນເນາະ. ຫາກຫຼັກໄມ້ແກ່ນ ພີ່ນ້ອງເອີຍ ມັນແກ່ນອັນນີ້. ຜູກແລ້ວກະຈົ່ງປະຕູໄວ້ນີ້ ຫຼືວ່າຊິຈົ່ງໄວ້ແຖວນີ້ກະໄດ້ນີ້ ຈົ່ງອັນນີ້ກະໄດ້ເນາະ. ເອົາວ່າຊີ້ກະໄດ້ພຸ້ນ ເຈົ້າຈົ່ງທາງເຂົ້າທາງນັ້ນຫັ້ນເດ ເຂົ້າເຮືອນເຈົ້າເລີຍນີ້ ນີ້ໆ ຖອດອອກຫຼັກຕົວນີ້ ຈົ່ງທາງເຂົ້າ ຊິຈົ່ງທາງນີ້. ໄປທາງນີ້. ແມ່ນທາງເຂົ້າແຫຼະ. ອັນນີ້ກະທາງເຂົ້າເຮືອນເຈົ້ານີ້ ນີ້ໆ ເຈົ້າເຂົ້າທາງພີ້ເດີ ເຮືອນເດີ. ເຈົ້າອັດພີ້ເລີຍກະໄດ້ ອັດມາເລີຍໂລດ. ພີ່ນ້ອງເອີຍ ໄມ່ໃຊ່ຫຼັກມັນ ນີ້ໆ. ໄດ້ເຊິ່ງຫຼັກນີ້ແຫຼະເດີ. ຂຸດ ເພາະວ່າທາງວາລາກໍໄດ້ສັ່ງໄວ້ສັກສອງສາມມື້ແລ້ວພີ່ນ້ອງ ແລະກະຊິໄດ້ໄປຈ່າຍເງິນໃຫ້ຄ່າຫຼັກຮົ້ວອີກເນາະ. ອັນນີ້ກໍຕ້ອງຂອບບຸນຂອບຄຸນທາງອັນແມ່ຕູ້ນົງ ຄຳບຸນເຮືອງ ພີ່ນ້ອງເອີຍເນາະ ທີ່ວ່າໃຫ້ການສະໜັບສະໜູນ ຫຼືວ່າໃຫ້ການຊ່ວຍເຫຼືອເນາະ ວ່າຊັ້ນຊະ ທາງຄອບຄົວຈຸເຈົ້າເດີ. ອັນນີ້ກໍຂອງແມ່ຕູ້ນົງຄືເກົ່າເດີ ແມ່ຕູ້ນົງ ຄຳບຸນເຮືອງ ຄຳບຸນເຮືອງ ແລ້ວກໍພໍ່ຕູ້ ຈຳໄດ້ຢູ່ບໍ່? ຈຳໄດ້ ພໍ່ຕູ້ ພໍ່ຕູ້ຫຍັງ? ພໍ່ຕູ້ຢວດເອ ພໍ່ຕູ້ບຸນຈັນ ພໍ່ຕູ້ບຸນຈັນ ຄຳບຸນເຮືອງ. ພໍ່ຕູ້ກັບແມ່ຕູ້ນີ້ເພິ່ນເປັນຄອບຄົວດຽວກັນເດີ. ໂດຍ ເພິ່ນອັນນ່າຄູ່ຜົວເມຍເດີ. ໂດຍ ໂດຍ ຄືທາງອັນອີ່ພໍ່ກັບອີ່ແມ່ນີ້ລະເດີ. ໂດຍ ພີ່ນ້ອງເອີຍເນາະ ບັດນີ້ເຈົ້າວ່າອັນນ່າ ນີ້ພີ່ນ້ອງເອີຍ ເພິ່ນກໍຊິພາກັນວັດຢ່າງດີເນາະ ເອົາເຊືອກ. ໂອ້ ຄັກເນາະ ເຊືອກທີ່ຂ້ອຍຊື້ໃຫ້ມື້ນັ້ນບໍ່? ເຫັນບໍ່? ເຊືອກຂ້ອຍຊື້ໃຫ້ມື້ນັ້ນຫາ ບໍ່ເຫັນນະ. ແລ້ວກໍເອົາໄປເຮັດອັນນັ້ນເດີ ເຊືອກຫາ ເອົາໄປເຮັດສາວຕາກເສື້ອຜ້າເດີ ດຶງໄວ້. ໂດຍ ສອງແມ່ລູກເພິ່ນກໍຂະຫຍັນເດ້ພີ່ນ້ອງເອີຍ ນີ້ ພໍໄດ້ລະຄົວ ແລ້ວກໍເຮັດເລີຍໄດ໋ນີ້ພີ່ນ້ອງເອີຍ ພໍໄດ້ລະຄົວມາແລ້ວ ຖ້າມີຮົ້ວແລ້ວ ແລ້ວກໍປູກຜັກບາດນີ້ເນາະ. ໂດຍ ປູກໝາກຫຸ່ງກິນເອງສະບາຍເລີຍ ໝາກຕອກໝາກແຕງເນາະ. ໂດຍ ປີແຕ່ນ້ອຍກັນ ຍັງແຕ່ນ້ອຍຈ້ະ. ນີ້ ໂຍບເອົາ. ຂະໜົມ. ນີ້ພີ່ນ້ອງເອີຍ ເພິ່ນກໍຊິພາກັນຂຸດລະບາດນີ້ ສອງແມ່ລູກ. ຂຸດຂຸມແລ້ວຊິມານ້ຳບໍ່? ຂຸດຂຸມແລ້ວຊິມານ້ຳບໍ່ນີ້ ຫຼືໃດ? ຂຸດບໍ່ໄດ້ກະເອົານ້ຳ. ເອົານ້ຳນະ. ໂດຍ. ໂອ້ ເພິ່ນຊິມານ້ຳໃສ່ພີ່ນ້ອງເອີຍ. ຫັ້ນເດ້ ເຂົານີ້ລະນະ. ນະ ມານ້ຳໃສ່. ດິນມັນແກ່ນເນາະ. ໂດຍ. ພີ່ນ້ອງເອີຍ ຂະຫຍັນແຮງອີ່ຫຼີ ພາລູກເຮັດ. ມານ້ຳໃສ່ເນາະ ມັນແຂງແຮງເດ້ ຟັງເວົ້າເນາະ ຕ້ອງມານ້ຳ. ນີ້ພີ່ນ້ອງ ດິນອັນນີ້ແຂງເນາະ ຂຸດຊິດັງປິງໆເລີຍພີ່ນ້ອງເອີຍ. ເອົາ ຂຸດຊະໄດ້ສ່ຳໜຶ່ງແລ້ວກໍມານ້ຳໄວ້ເນາະ. ໂດຍ. ເລິກເຕີບແລ້ວຂຸດນີ້ເນາະ. ເລິກ. ພາກັນເຮັດແຕ່ເຊົ້າພຸ້ນແຫຼະຕິ. ເຮັດແຕ່ເຊົ້າຈົນທ່ຽງກໍແລ້ວ. ຈົນທ່ຽງຈັ່ງແລ້ວ. 11 ໂມງ. 11 ໂມງ. ພໍດີເບົາໜ້ອຍ ມາກໍຄ່ອຍກໍແລ້ວ. ໂດຍ ໂດຍ ໂດຍ. ນະ ເຮັດ ຄ່ອຍມັນຢາກໄດ້ກໍເຮັດ. ແມ່ນລະ ຢາກໄດ້ກໍເຮັດເອົາ. ໂດຍ. ດີໃຈນຳເດີ. ດີໃຈ. ດີໃຈ. ພີ່ນ້ອງເອີຍ ພາກັນເຮັດຍົວໆຢູ່. ເຮັດຫຍັງນະ? ອໍ. ຂຸດ ຂຸດບັ້ງໃຫຍ່ໆເດີ. ອາກາດກໍຮ້ອນແຮງເນາະ. ມັນແດດ. ຄືວ່າຫວ່າງອັນທິດຫຼັງນີ້ເຂົາມາສົ່ງດິນບໍ່? ເຂົາມາຈົກດິນຂາຍຢູ່ແຖວນີ້ເນາະ. ໂດຍ. ດິນເຈົ້າມັນຕ່ຳ ຖົມອີກຈັກສອງລົດນີ້ ພໍດີງາມເນາະ ບ່ອນເຮັດເຮືອນເນາະ. ພໍດີງາມ. ຖ້າໄດ້ຖົມອີກຈັກສອງລົດພີ່ນ້ອງເອີຍ. ນີ້ ມາ ມາ ມາລະ. ໂອ້ ຕ້ອງມານ້ຳໃສ່ນຳເນາະ. ໂດຍ. ມັນແຫ້ງພີ່ນ້ອງ ບໍ່ຄືນ້ຳ ອັນນັ້ນ ຍາມຝົນໃນດິນອ່ອນເນາະ. ຍາມນີ້ນ້ຳກໍແຫ້ງລົງວາບໆເລີຍ. ເນາະ ພໍໃສ່ນ້ຳລະອ່ອນເນາະ. ໂອ້ ສະຫຼາດນີ້ຫວ່າ ພີ່ນ້ອງເອີຍ. ມາໃສ່ນ້ຳກໍຂຸດບໍ່ໄດ້ ໃສ່ນ້ຳກໍຂຸດບໍ່ໄດ້ເລີຍຕິ. ມັນກໍອ່ອນເນາະ ຈວດໆລົງໄປເລີຍ. ໂອ້ ສະຫຼາດດີວ່ະພີ່ນ້ອງ. ຂຸດແລ້ວຖ້າໄດ້ຕາໜ່າງໃສ່ກໍຄົງຊິດີເນາະ. ໂດຍ. ສ່ວນຂອງອັນຮາວຮົ້ວນີ້ເພິ່ນວ່າມັນໄກເນາະ ໄກອີ່ຫຼີບ່ອນຊິໄປເອົາຫັ້ນເນາະ. ເວົ້າງ່າຍກໍຢູ່ຫ້ວຍນັ້ນພຸ້ນເນາະ ໄມ້ໄຜ່ນະ. ໂດຍ. ເຂົາຮ້າຍບໍ່ໄປເອົາຂອງເຂົານີ້? ບໍ່ ບໍ່ຮ້າຍເນາະ ແຕ່ມັນໄກເນາະ. ມັນບໍ່ຮ້າຍ. ແບກມານີ້ບໍ່ແມ່ນທຳມະດາເດ້ພີ່ນ້ອງ ມັນໜັກ. ໂດຍ. ລົດ ຄັນແມ່ນລົດໄຖມີກໍຍັງໄຄເນາະ ກໍມີລົດໄຖເນາະ ຕັດແລ້ວລາກໃສ່ລົດໄຖມາເນາະ. ໂດຍ. ອັນນີ້ມີແຕ່ໂຕພີ່ນ້ອງເອີຍ ຈັກຊິເຮັດຈັ່ງໃດຕໍ່ບາດນີ້. ຖ້າມີຕາໜ່າງເພິ່ນກໍຊິໄດ້ປູກຜັກອີ່ຫຍັງລຽບເນາະ. ໂດຍ. ໃສ່ເລີຍ. ຢາກປູກ ຢາກປູກຢູ່ບໍ່? ຢາກປູກ. ແລ້ວອັນນີ້ກໍຄ່ອຍປູກຜັກ. ຖ້າແລ້ວປູກເລີຍ. ປູກ. ດຽວຊິເອົາເບ້ຍບັກຫຸ່ງມາໃຫ້ເດີ. ໂດຍ. ພີ່ນ້ອງເອີຍ ແລ້ວນີ້ກໍຊິປູກເພິ່ນວ່າ. ມື້ນີ້ຂະຫຍັນແຮງເນາະມື້ນີ້ ບໍ່ເມື່ອຍບໍ່? ເມື່ອຍລະທົດ. ຫຶ? ເມື່ອຍ. ເມື່ອຍກໍຕ້ອງອົດນະ ເຮັດໄດ້ຊະເນາະ. ເມື່ອຍລະອົດ. ພະຍາຍາມມັນຢາກໄດ້. ມັນຕ້ອງວ່າຊັ້ນແຫຼະ ເມື່ອຍຕ້ອງອົດ ຕ້ອງພະຍາຍາມ. ໂດຍ. ມັນຢາກໄດ້ພີ່ນ້ອງເອີຍ. ຄັນວ່າເຮັດກໍມັນບໍ່ໄດ້. ເນາະ. ໂດຍ. ຄືກັນ ຄົນມັນຫາເງິນ ເຮັດອັນນີ້ ເຮັດອັນນີ້ໃດ? ໂດຍ. ແບບໃດຄົນມັນຫາເງິນ ເວົ້າຟັງ. ຫາເງິນກໍທຸກ. ເຮັດວຽກໃຫ້ເຈົ້າຂອງກໍທຸກ. ທຸກຄືກັນ ແຕ່ໄດ້ເງິນ. ອັນນີ້ທຸກ ທຸກແຕ່ເຈົ້າເຮັດໃຫ້ເຈົ້າຂອງກໍດີແຫຼະ. ໂດຍ. ແມ່ນບໍ່ລະ? ແມ່ນແລ້ວ. ໄປເຮັດໃຫ້ຄົນອື່ນທຸກ ບໍ່ໄດ້ໄດ້ອີ່ຫຍັງນະ. ໂດຍ. ເນາະ ອັນນີ້ທຸກກໍເຮັດທຸກ ເຮັດຂອງຕົວເອງ. ຖ້າບໍ່ເຮັດ ໃຜຊິເຮັດໃຫ້ເຈົ້າ? ແມ່ນບໍ່ລະ? ຄັນບໍ່ເຮັດໄດ້. ຄັນບໍ່ເຮັດເອງ. ນີ້ພີ່ນ້ອງ ເພິ່ນກໍພາກັນເຮັດໄດ້ພີ່ນ້ອງເອີຍ ດຸຂະໜາດເນາະ. ຂ້ອຍເຮັດນະ ບໍ່ແມ່ນຂ້ອຍ ແມ່ນຫຍັງນະ? ຂ້ອຍເວົ້າວ່າມັນຢາກໄດ້ກໍຂ້ອຍເຮັດ. ໂອ້ ນັ້ນແຫຼະ ຢາກໄດ້ກໍຕ້ອງເຮັດເອົາເດີ ສູ້ໆເດີ. ໂດຍ. ຂ້ອຍ ມັນເວົ້າ ມັນບໍ່ຕົວະເດີ ບໍ່ແມ່ນ ພໍ່ຕຸ້ຍກໍເວົ້າ ມັນຢາກເຮັດກໍບໍ່ເຮັດ ນຳອີນັງນອນຄູ່ມື້ຄູ່ມື້ເລີຍ ມັນບໍ່ເຮັດ. ແຕ່ກີ້ຂ້ອຍກໍ ອັນນີ້ກໍຄວາມຂ້ອຍມັນຢາກໄດ້ກໍຂ້ອຍເຮັດ. ນັ້ນແຫຼະ ສູ້ເອົາ ຢາກໄດ້ກໍເຮັດເອົາເນາະ. ໂດຍ. ຜູ້ໃຫຍ່ເພິ່ນຊື້ທີ່ຊື້ທາງໃຫ້ແລ້ວກໍເຮັດ. ໂດຍ. ເຮົາກໍດີໃຈນຳເຈົ້າເດີ ພາລູກພາເຕົ້າເຮັດເນາະ. ໂດຍ. ເມື່ອຍບໍ່? ສູ້ໆເດີ ເມື່ອຍກໍພັກຜ່ອນ ໄປ ເມື່ອຍກໍພັກຜ່ອນ. ນີ້ພີ່ນ້ອງເອີຍ ອາກາດກໍຢາກຮ້ອນແດ່ພີ່ນ້ອງເອີຍ. ເຂົາເມື່ອຍກໍພາກັນພັກຜ່ອນ ຄ່ຳກໍພາກັນເຮັດເດີ. ໄປພັກຜ່ອນກ່ອນກໍໄດ້ ໄປ. ເອົ້າ ມາຂອບບຸນຂອບຄຸນແມ່ຕູ້ກ່ອນໄປ. ເມື່ອຍກໍເຊົາກ່ອນເນາະ. ໂດຍ. ເອົ້າ ໂອເຄ ພີ່ນ້ອງເອີຍ ໃຫ້ເພິ່ນເຊົາກ່ອນ ມັນແດດເນາະ. ໄປ ພ ເຊົາກ່ອນ ມີແຕ່ຂຸດແລ້ວກໍແຊ່ໄວ້. ເອົາ ມາຂອບຄຸນແມ່ຕູ້ເພິ່ນເດີ ເພາະວ່າທາງວາລາຊິໄດ້ໄປຈ່າຍອັນຄ່າເສົາເພິ່ນກ່ອນພີ່ນ້ອງເອີຍ. ອອກຈາກນີ້ໄປເນາະ ຈະໄດ້ໄປຈ່າຍຄ່າເສົາກ່ອນ. ພີ້ ມາຢູ່ຮົ່ມໆ ພີ້ ນີ້ພີ່ນ້ອງເອີຍ. ພີ່ນ້ອງເອີຍເນາະ ຊິໃຫ້ທາງອັນສາວລີເນາະ ຂອບບຸນຂອບຄຸນເພິ່ນເດີ. ໂດຍ. ເປັນຈັ່ງໃດຄວາມຮູ້ສຶກສະ ຖາມກ່ອນ. ຮູ້ສຶກຄ່ະ. ທີ່ວ່າໄດ້ຫຼັກຮົ້ວນີ້. ຮູ້ສຶກຂ້ອຍກໍຢາກໄດ້ ໄດ້ອັນນີ້ກໍຈົນດີໃຈຫຼາຍໆ. ດີໃຈເນາະ. ດີໃຈ. ດີໃຈແຮງບໍ່ແຫຼະ? ດີໃຈແຮງ. ແຮງທີ່ສຸດເລີຍ. ໂດຍ. ບໍ່ຍົກໂປ້ອີກບໍ່ຊະ? ໂອ້ຍ ແຕ່ເຊົ້ານີ້ຂ້ອຍຍົກແລ້ວ. ຍົກໂປ້ຮະ? ຍົກໂປ້ແລ້ວ. ຍົກໂປ້ໄດ້ຫຼັກຮົ້ວນີ້ນະ. ຍົກອີກບັດນີ້. ຍົກໂປ້ແບບນີ້ ຂ້ອຍຊິຍົກ. ເຈົ້າໄດ້ຮົ້ວນີ້ໄດ໋. ດີໃຈອັນນີ້. ດີໃຈເລີຍເນາະ. ດີໃຈ. ຊິໄດ້ປູກໝາກພິກນີ້ເນາະ ພີ່ນ້ອງ. ໂດຍ. ໂພນນີ້ກະປູກໄດ້ເບິດແຫຼະເນາະ. ປູກໄດ້ ໝາກພິກ ໝາກຫຸ່ງເນາະ. ໂດຍ. ຍົກໂປ້ແຖມກ້ອຍຊັ້ນນະ. ໂດຍ. ເອົ້າ ພໍໄດ້ແລ້ວ ແລ້ວກະຊິເຮັດຈັ່ງໃດບາດນີ້? ໂດຍ. ເພິ່ນເບິ່ງເຈົ້າຢູ່ ຊິມີຫຍັງຊິຕອບບຸນແທນຄຸນເພິ່ນບໍ່ນີ້? ໂດຍ. ຊິເຮັດໄດ້ແລ້ວ. ແມ່ຕູ້ ຂອບບຸນຂອບຄຸນແມ່ຕູ້ເດີ ຂ້ອຍໄດ້ຫຼັກ ໄດ້ດິນ ຂ້ອຍກໍໄດ້ເຮືອນ ໄດ້ເຂົ້າກິນ ໄດ້ເຄື່ອງ. ໂດຍ. ຂອບບຸນຂອບຄຸນແມ່ຕູ້ ນົງ ແມ່ຕູ້ນົງ. ໂດຍ ທີ່ຊ່ວຍຫຼັກຮົ້ວເດີ. ຊ່ວຍຂ້ອຍຫຼັກຮົ້ວ ຂ້ອຍກໍດີໃຈຫຼາຍໆ. ໂດຍ. ແຕ່ວ່າສ່ວນຂອງອັນດິນເຮືອນກະຕ໊ອບເນາະ. ໂດຍ. ນ້ຳບາດານກະຜູ້ໃຫຍ່ສາມທ່ານເດີ. ໂດຍ. ມີແມ່ຕູ້ USA ເດີ. ໂດຍ. ແລ້ວກະມີແມ່ທ່ອນແກ້ວເດີ. ໂດຍ. USA ແລ້ວກະມີແມ່ຕູ້ນົງພ້ອມຄອບຄົວເດີ. ໂດຍ. ແມ່ຕູ້ USA. ໂດຍ. ແຕ່ວ່າເລື່ອງຂອງຫຼັກຮົ້ວນີ້ ເປັນເງິນຂອງທາງແມ່ຕູ້ນົງ ຄຳບຸນເຮືອງເດີ. ໂດຍ. ແມ່ຕູ້ຄຳບຸນເຮືອງ. ໂດຍ. ຊ່ວຍເຫຼືອຂ້ອຍທຸກຢ່າງ. ໂດຍ. ສາທຸເດີ ແມ່ຕູ້ຊ່ວຍເຫຼືອຂ້ອຍ. ຂອບຄຸນແມ່ຕູ້ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີແມ່ຕູ້. ໂດຍ. ຂ້ອຍກໍດີໃຈຫຼາຍໆ ເຈົ້າໄດ້ເງິນ 200 ຕື້ເດີແມ່ຕູ້. ໂດຍ. ຊ່ວຍເຫຼືອຂ້ອຍ. ໂດຍ. ຕໍ່ໄປຄິດຮອດຂ້ອຍຕໍ່ໄປເດີແມ່ຕູ້. ໂອ້. ຂ້ອຍກໍຄິດຮອດຄືກັນເດີແມ່ຕູ້ ເວລານອນ. ໂດຍ. ຂ້ອຍຄິດຮອດຄູ່ມື້ຄູ່ມື້. ໂດຍ. ເຈົ້າຊ່ວຍເຫຼືອຂ້ອຍ. ໂດຍ. ຂ້ອຍກໍດີໃຈຫຼາຍໆ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີແມ່ຕູ້. ໂດຍ ໂດຍ ໂດຍ. ສາທຸ ສາທຸເນາະ ບຸນຍືນເດີແມ່ຕູ້. ສາທຸ. ຂ້ອຍເວົ້ານຳກັນ ຂ້ອຍກໍບໍ່ເປັນ. ເວົ້າອັນນ່າ ຄວາມຮູ້ສຶກຄືນະ. ໂດຍ. ເພິ່ນກະເວົ້າເປັນ ເວົ້າບໍ່ເປັນແດ່ເນາະ. ໂດຍ. ອ່ະ ບໍ່ເປັນຫຍັງ. ຍອມແມ່ນເດີແມ່ຕູ້. ຍອມຜິດຍອມແມ່ນ. ໂດຍ. ຂໍໂທດຂໍອະໄພ ຂ້ອຍກໍບໍ່ຮູ້. ໂດຍ. ແບບເພິ່ນກໍຊິຄິດຈັ່ງໃດກໍຊິເວົ້າຈັ່ງຊັ້ນລະພີ່ນ້ອງເອີຍເນາະ. ໂດຍ. ເອົ້າ ສູ້ໆຕໍ່ໄປເດີ. ໂດຍ. ຕໍ່ຈາກຄລິບທີ່ແລ້ວພີ່ນ້ອງເອີຍ ທາງວາລາໄດ້ໄປເບິ່ງໄມ້ທີ່ສັ່ງກັນໄວ້ແລ້ວເນາະ. ເຈົ້າ. ທາງເພິ່ນກໍໄປສົ່ງແລ້ວກໍມາເຮືອນເລີຍເນາະ. ເຈົ້າ. ບໍ່ໄດ້ພົບພໍ້ກັນເນາະ. ເຈົ້າ. ພໍດີທາງວາລາກໍຕາມມາສົ່ງເງິນເພິ່ນເຖິງເຮືອນເນາະ. ເຈົ້າ. ທັງເບິດນີ້ 50 ຫຼັກໄດ້ ເຮົາເວົ້າກັນເນາະ. 50 ຫຼັກ. ຫຼັກລະ 40 ພີ່ນ້ອງເອີຍ. ລວມເນາະ ທັງໝົດກໍເປັນ ອັນນ່າ 2 ລ້ານ. 2 ລ້ານ ເນາະ. ເຈົ້າ. ແມ່ນແລ້ວ. 2 ລ້ານ ແຕ່ເນາະ ຂ້ອຍເບີກກ່ອນຫັ້ນລ້ານໜຶ່ງ. ຍັງເຫຼືອລ້ານໜຶ່ງ. ໂດຍ ໂດຍ ໂດຍ. ເປັນ 2 ລ້ານ ເນາະ ທັງໝົດ. ເບີກ ເທົ່ານັ້ນແຫຼະ. ເບີກໄປຊື້ນ້ຳມູກນ້ຳມັນ. ເຈົ້າ. ແມ່ນແລ້ວ. ໂດຍ ໂດຍ ໂດຍ. ທາງວາລາກໍບໍ່ໄດ້ຖ່າຍຄລິບດອກເນາະ. ເຈົ້າ. ອັນໂຕທີ່ເພິ່ນເບີກໄປກໍຊິໄດ້ຈ່າຍໄປອີກລ້ານໜຶ່ງ ກໍພໍດີເບິດກັນເນາະ. ເຈົ້າ. ພໍດີຄົບເລີຍ. ຂອບໃຈເດີ. ເຈົ້າ. ກໍຄົບຈຳນວນແລ້ວພີ່ນ້ອງເອີຍ ທາງວາລາກໍໃຫ້ທາງສາວລີເພິ່ນນັບເບິ່ງ ແຕ່ຕອນນີ້ເພິ່ນກໍເຮັດຮຽບຮ້ອຍແລ້ວແຫຼະ. ໂອ້. ຫຼັກຮົ້ວເພິ່ນກໍເອົາມາຢາຍ ແຕ່ຍັງບໍ່ຮູ້ວ່າຊິພໍຫຼືບໍ່. ເຈົ້າ. ກໍຕ້ອງໃຫ້ເພິ່ນເຮັດໄປກ່ອນເນາະ. ເຈົ້າ. ຄັນບໍ່ພໍກໍສັ່ງໃໝ່. ຖ້າເບິ່ງເນາະ ຖ້າບໍ່ພໍກໍຈັ່ງວ່າກັນໃໝ່. ເຈົ້າ. ອ້າວ ພີ່ນ້ອງເອີຍເນາະ. ເຈົ້າ. ກໍຕ້ອງຂອບໃຈເພິ່ນຫຼາຍໆ ພີ່ນ້ອງເອີຍ ທາງວາລາກໍຊິໄດ້ຈ່າຍເງິນກ່ອນ ພີ່ນ້ອງເອີຍເນາະ. ເຈົ້າ. ແລ້ວກໍຊິໄດ້ ໄປຕິດຕາມເບິ່ງເພິ່ນອີກເທື່ອໃໝ່ ພີ່ນ້ອງເອີຍເນາະ. ນີ້ພີ່ນ້ອງເອີຍ ນັບເບິ່ງ ລ້ານໜຶ່ງບໍ່? ແມ່ນ. ຈັກກະເຫຼືອບໍ່? ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ໂອເຄ. ເອົາ ຂອບໃຈ. ໂດຍ ໂດຍ ຄືກັນເດີ. ເຈົ້າ ເຈົ້າ ເຈົ້າ. ມື້ໜ້າຄັນມີ ເຈົ້າ ຈັ່ງວ່າກັນໃໝ່ອີກທີໜຶ່ງເນາະ ພີ່ນ້ອງເອີຍ. ເພາະວ່າທາງວ່າລາວເຄີຍສັ່ງນຳເພິ່ນແຕ່ກ່ອນກໍໄດ້ ມັນອີງຕາມໄລຍະທາງເນາະ. ເຈົ້າ ມັນໄກເຕີບ. ມັນໄກ ມັນໄກ ພີ່ນ້ອງເອີຍ. ເຈົ້າ ເນາະ. ຂອບໃຈ ຂອບໃຈ. ໂດຍ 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 ຂອບໃຈຫຼາຍໆ ເນາະ ເດີ. ໂດຍ ໂດຍ ໂດຍ. ເອົ້າ ໂອເຄ ພີ່ນ້ອງເອີຍເນາະ. ເຈົ້າ ຄລິບນີ້ທາງວ່າລາກະຊິໄດ້ຂໍຕົວລ່ຳລາໄປກ່ອນເນາະ ພີ່ນ້ອງເອີຍເນາະ. ເຈົ້າ ກະໄດ້ເຮັດຕາມຈຸດປະສົງຂອງທາງອັນແມ່ຕູ້ນົງຄຳບຸນເຮືອງຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ. ກໍຂໍໃຫ້ທາງແມ່ຕູ້ເພິ່ນເນາະ ແລະຄອບຄົວເນາະ ຢູ່ເຢັນເປັນສຸກເນາະ ມີແຕ່ຄວາມສຸກຄວາມຈະເລີນເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາເນາະ ປາສະຈາກໂລກໄພໄຂ້ເຈັບຕ່າງໆນານາເນາະ ມີແຕ່ຄວາມໝັ້ນຄົງໃນຊີວິດເນາະ ເງິນທອງຫຼັ່ງໄຫຼເຂົ້າມາເນາະ ບຸນຮັກສາເທວະດາຄຸ້ມຄອງເຈົ້າເດີ ແມ່ທັງສອງທ່ານເນາະ ພໍ່ໆແມ່ໆ ເບິດສູ່ຄູ່ສູ່ຄົນເນາະ ແລະກະ FC ເບິດສູ່ຄູ່ສູ່ຄົນເນາະ ທີ່ຮັບຊົມບ່າວຫຼ້າຢູ່. ເອົ້າ ໂອເຄ ພີ່ນ້ອງເອີຍ ຝາກໄວ້ຕິດຕາມຄລິບຕອນຕໍ່ໄປເນາະ. ຄລິບນີ້ກະຊິໄດ້ຂໍຕົວລ່ຳລາໄປກ່ອນ ພີ່ນ້ອງເອີຍ. ພົບພໍ້ກັນໃໝ່ ພີ່ນ້ອງເອີຍ ບາຍບາຍ.